ຈາກປະສົບການທີ່ຂ້ອຍສອນພາສາອັງກິດມາເປັນເວລາ 5 ເດືອນປາຍແລ້ວ, ບັນຫາສ່ວນໃຫຍ່ຂອງນັກຮຽນລາວ, ນັກສຶກສາລາວ ກໍຄືໃນການອອກສຽງນັ້ນເອງ. ກໍຄືພວກເຂົາກໍຄິດວ່າເຂົາອອກສຽງຖືກຢູ່ແລ້ວ, ແຕ່ວ່າເວລາທີ່ໄປລົມກັບຝຣັ່ງແລ້ວ ຝຣັ່ງບໍ່ເຂົ້າໃຈ. ແບບວ່າຄົນທີ່ຮຽນພາສາອັງກິດກັບຮຽນພາສາອັງກິດນຳກັນນີ້ ເຂົາລົມກັນໄດ້, ແຕ່ວ່າເວລາໄປລົມກັບຝຣັ່ງແລ້ວ ຝຣັ່ງບໍ່ເຂົ້າໃຈ ຕ້ອງໄດ້ງ່ຽງຫູຟັງ ຮະ ຮະ sorry pardon ຄືອັນນີ້ຄືບັນຫາໃຫຍ່. ແລະ ບັນຫານີ້ມັນມີຫຍັງແດ່? ແຄ່ມີຈຸດນ້ອຍໆຈຸດດຽວເທົ່ານັ້ນ. ເຈົ້າແທດແປງຈຸດນ້ອຍໆຈຸດດຽວ ຄືນັກຮຽນທີ່ມາຮຽນກັບຂ້ອຍແລ້ວ ຫຼັງຈາກທີ່ມາຫາຂ້ອຍປະມານເດືອນໜຶ່ງ 2 ເດືອນ ເຂົາກະໂອເຄ ເວົ້າກັບຝຣັ່ງແລ້ວ ຝຣັ່ງກໍເຂົ້າໃຈ ເພາະວ່າມັນແຄ່ບັນຫານິດໆດຽວ ກໍຄືພວກເຂົາບໍ່ຮູ້ອອກສຽງຄຳລົງທ້າຍ, ຄຳລົງທ້າຍໃນພາສາອັງກິດ. ສະນັ້ນ ພາສາອັງກິດ ຝຣັ່ງຈະເຂົ້າໃຈເຮົາກໍຕໍ່ເມື່ອເຂົາໄດ້ຍິນຄຳຂຶ້ນຕົ້ນກັບຄຳລົງທ້າຍມັນຊັດເຈນອີ່ຫຼີ, ເພາະວ່າພາສາອັງກິດມັນມີຫຼາຍໆຄຳທີ່ຄືກັນ ແລະ ມັນຈະໄປວັດກັນຢູ່ທີ່ສຽງລົງທ້າຍນັ້ນເອງ. ຕົວຢ່າງວ່າມີຄຳນີ້ ຄຳວ່າ why ກັບ wife wife. ສະນັ້ນ ຖ້າເຈົ້າອອກສຽງຜິດ ຖ້າເຈົ້າບໍ່ມີຄຳລົງທ້າຍຄືສຽງ f ກໍຄືຈະເຮັດໃຫ້ຄົນບໍ່ເຂົ້າໃຈເຈົ້າ ເປັນ wife ຫຼືວ່າ live and life life. ແລະ ມີຫຼາຍໆຄຳແລ້ວ ເຮົາມາໄປເບິ່ງຕໍ່ໄປນີ້ ສຽງມີປະມານສຽງທີ່ຄົນລາວມີບັນຫາທີ່ສຸດ ຂ້ອຍຈະຈັບອອກມາເວົ້າ. ແຕ່ຈິງແລ້ວມັນມີຫຼາຍສຽງນະ, ຂ້ອຍຈະເອົາແຕ່ສຽງທີ່ຄົນລາວອອກສຽງຍາກທີ່ສຸດ ຄືສຽງໜຶ່ງຄື th th ນີ້ ມັນຈະບໍ່ແມ່ນຈະເປັນ th ຂຶ້ນຕົ້ນຄຳ ຫຼື th ທີ່ລົງທ້າຍຄຳ, ມັນຈະອອກສຽງເປັນ ຕ້ອງເອົາລີ້ນອອກເນາະ. ຕົວຢ່າງຄຳວ່າ thin thin ຫຼືວ່າ think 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 ຫຼືວ່າ thought thought ຫຼືວ່າ throw throw through through thrill thrill Thursday Thursday 30 30 and so on ແລະອື່ນໆ. ສຽງທີສອງທີ່ບັນຫາ ສຽງທີສອງກໍຄືສຽງຄູ່ໆກັນກັບນີ້ ສຽງ d d ກັບ th ຄືກັນ ອອກສຽງເປັນ d. ຄົນລາວສ່ວນຫຼາຍຈະອອກສຽງເປັນໂຕ ດ ໝົດ, ໂຕ ດ ເດັກຄືໂຕ d. ຕົວຢ່າງວ່າ day day ບໍ່ແມ່ນອອກສຽງວ່າ day day ນີ້ບໍ່ຖືກ day there there this this father father weather mother ຄືອັນນີ້ຈະອອກສຽງເປັນ d. ແລະ ສຽງຕໍ່ໄປຄືທີ່ຢາກໃຫ້ຮູ້ຄືສຽງ ch ch. ບໍ່ວ່າເຈົ້າຈະເຫັນ ch ນີ້ຂຶ້ນຕົ້ນ ຫຼືວ່າລົງທ້າຍກໍຕາມ ຈະອອກສຽງເປັນ ch ch. ຕົວຢ່າງວ່າ church church ຄຳນີ້ຈະເປັນ church ຄຳນີ້ຈະເປັນ much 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 ຄຳນີ້ເປັນ March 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 ຄຳນີ້ຈະເປັນ rich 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 ອັນນີ້ເປັນ rich rich ຫຼືວ່າ witch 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 ແລະ ອື່ນໆ ມີຫຼາຍຄຳເນາະທີ່ລົງທ້າຍດ້ວຍ ch. ສຽງຕໍ່ໄປຈະເປັນສຽງທີ່ລົງທ້າຍດ້ວຍສຽງໂຕ f f ຈະເປັນສຽງ ຟ ໄຟ ຕົວຢ່າງວ່າ life life knife knife leaf leaf ແລ້ວລົງທ້າຍດ້ວຍ gh ແຕ່ວ່າມັນອອກສຽງເປັນ f ຄືກັນ ແລະ laugh laugh enough enough ຫຼືວ່າຄຳເປັນ tough tough rough rough ແລະ ອື່ນໆ. ແລະ ສຽງຖັດໄປຈະເປັນສຽງໂຕນີ້ ຄືສຽງທີ່ລົງທ້າຍດ້ວຍໂຕ v v ຄືໂຕ v ນັ້ນເອງ. ມັນບໍ່ໄດ້ອອກສຽງເປັນໂຕ ວ ໃນພາສາລາວ ເປັນໂຕ v ຕົວຢ່າງວ່າ very, very heavy, live, live ແລະອື່ນໆ ທີ່ເປັນສຽງໂຕ v. ແລະສຽງຕໍ່ໄປຈະເປັນສຽງ sh. ທຸກໆຄຳທີ່ຂຶ້ນຕົ້ນດ້ວຍ sh ຫຼືລົງທ້າຍດ້ວຍ sh ຫຼືວ່າ tion ນີ້ ຈະອອກເປັນ sh sh ຕົວຢ່າງວ່າ ship, ship, sure, sure, nation, nation, fish, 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 shush, shush, fresh, fresh, English, English, brush, wish, wash ແລະອື່ນໆເນາະ ທີ່ລົງທ້າຍດ້ວຍ sh ຫຼືວ່າ mustache, mustache, mustache. ແລະສຽງ ຄືທີ່ຈິງມັນມີຫຼາຍໆສຽງນະ, ຫຼາຍໆສຽງນີ້ຄືຂ້ອຍຈັບມາສຽງທີ່ວ່າໃນພາສາລາວເຮົາມັນບໍ່ມີເນາະ, ສຽງທີ່ໃນພາສາລາວເຮົາມັນບໍ່ມີ. ແລະສຽງລົງທ້າຍດ້ວຍໂຕ s, ໂຕ s ນີ້ຄົນລາວຈະມັກປະສຽງ s ທາງທ້າຍ ເພາະວ່າຕົວຢ່າງວ່າ There are three students in the class. Three students ມັນຕ້ອງມີ s ໂອເຄ. ແລ້ວ we are Lao students. ສະນັ້ນສຽງ s ກໍສຳຄັນ. ແລະຈະເປັນສຽງສຸດທ້າຍເປັນສຽງ z, z ຄືຄົນລາວຈະອອກສຽງເປັນ z ທີ່ຈິງບໍ່ແມ່ນເປັນ z, z ຕົວຢ່າງ zebra, zebra, zero, zero, zoo, zoo ຫຼືວ່າ music, music ຫຼືວ່າ cousin, cousin, museum, museum, exhausted, exhausted ຫຼືວ່າ exam, exam and so on ແລະອື່ນໆ. ແຕ່ຍັງມີຫຼາຍເນາະ ສຳລັບການອອກສຽງທີ່ມັນສຳຄັນເນາະ. ການອອກສຽງສຳລັບຂ້ອຍກໍຖືວ່າໃນພາສາອັງກິດນີ້ ການອອກສຽງ ການເວົ້ານີ້ສຳຄັນກວ່າໝູ່ເລີຍນະ. ສົມມຸດວ່າເຈົ້າໄປສຳພາດວຽກປຸບ ສົມມຸດວ່າສຽງໃນເຈົ້ານີ້ ຜູ້ສຳພາດນີ້ຟັງເຈົ້າບໍ່ເຂົ້າໃຈເລີຍ. ຖ້າເປັນຂ້ອຍກໍຊິວ່າ ມື້ໜ້າແລ້ວຈັ່ງຊິເອີ້ນມາໃໝ່ເດີ ປະມານນີ້ແຫຼະ. ຄືຖ້າວ່າຄົນທີ່ສຳນຽງເປະ ເວົ້າມ່ວນນີ້ ຄົນກໍໜ້າຈະຢາກສຳພາດຕໍ່ນະ. ອັນນີ້ກໍເປັນເພາະວ່ານັກຮຽນເຮົານີ້ຮຽນອອກສຽງຜິດມາຕັ້ງແຕ່ນ້ອຍໆ ແລ້ວສະນັ້ນມັນຜິດມາຕະຫຼອດ ແລ້ວເຮົາກໍພະຍາຍາມປັບຈຸດນີ້ເນາະ. ຄືໂຕນີ້ມັນສຳຄັນນະ ນັກຮຽນທີ່ມາຫາຂ້ອຍນີ້ ຂ້ອຍກໍຕ້ອງໄດ້ປັບພວກເຂົາທຸກໆຄຳຄືນໃໝ່ໝົດ. ໂຕນີ້ຖືວ່າເຮົາຕ້ອງອອກສຽງ ເຮົາບໍ່ຕ້ອງ ຄົນອື່ນຈະເວົ້າວ່າ ເຈົ້າຮຽນພາສາອັງກິດແລ້ວດັດຈະລິດຈະເລີດ. ແນ່ນອນລະ ຮຽນພາສາອັງກິດມັນຕ້ອງດັດຈະລິດເນາະ, ບໍ່ດັດຈະລິດແລ້ວຄົນກໍບໍ່ເຂົ້າໃຈແລ້ວ. ແລະເຮົາກໍບໍ່ຕ້ອງຢ້ານຜິດ ເວົ້າໄປໂລດ ບໍ່ຢ້ານຜິດ ໃຫ້ຄົນເຂົ້າໃຈເຮົາ. ແຕ່ວ່າເຮົາພະຍາຍາມເວົ້າອອກໄປໃຫ້ມັນໄດ້ຫຼາຍໆ ແລະຝຶກຟັງໄປເລື້ອຍໆ. ຟັງ ຄືການຟັງນີ້ສຳຄັນທີ່ສຸດ. ສະນັ້ນຫວັງວ່າທຸກຄົນຈະໄປຝຶກການອອກສຽງຂອງທຸກຄົນໃຫ້ໄດ້ດີເນາະ. ຫວັງວ່າວິດີໂອນີ້ຈະເປັນປະໂຫຍດໃຫ້ແກ່ຜູ້ເບິ່ງບໍ່ໜ້ອຍກໍຫຼາຍ ແລະແນ່ນອນບໍ່ປາສະຈາກຄວາມຜິດພາດ. ຄືດີສຸດນີ້ ຂ້ອຍແນະນຳໃຫ້ພວກເຈົ້າໄປເບິ່ງວິດີໂອຂອງເຈົ້າຂອງພາສາເຂົາເຮັດ ທີ່ເຂົາເຈົ້າອອກສຽງເພີເຟັກກວ່ານະ. ກະສະໄຕແບບນີ້ມັນຈະສຳຄັນ ຄືຢ່າງເຊັ່ນວ່າ ETJ English ຫຼືວ່າ Papa Teach Me ຕ່າງໆນີ້ມີຫຼາຍ ເປັນສຳນຽງ British ຫຼື American ກໍແລ້ວແຕ່. ແລະກະຂໍຂອບໃຈສຳລັບວິດີໂອນີ້.